ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ສີດເບັດໄດ້ປານິນ 3-4 ນິ້ວ ປານິນໂຕໜຶ່ງ ເລີຍແບ່ງມາໃຫ້ແມ່ເຖົ້າ. ສາວຫຼ້າໃຫຍ່ເພິ່ນເຮັດເຂົ້າຕົ້ມ ແບ່ງອັນແມ່ເຖົ້າຄຳ ຄິດຮອດພໍ່ເຖົ້າ ເພາະວ່າເພິ່ນກັບບ້ານ ຖ້າເພິ່ນມາພຸ້ນແຫຼະ ຖ້າມາກະນ້ຳໃຈ. ໂດຍ ບໍ່ຮູ້ວ່າເພິ່ນໄປເຮືອນໃໝ່ແລ້ວບໍ່ ວ່າຈະໝ່ຳຈະເຂົ້າໄປຫາເພິ່ນເລີຍ ເຂົ້າໄປຫາແມ່ເຖົ້າວ່າເພິ່ນກິນເຂົ້າເຊົ້າກັບຫຍັງ. ເພາະວ່າບ່າວຈຳມ່ຳຕື່ນມາແລ້ວຍ່າງມາຫາພໍ່ເຖົ້າແຕ່ລະເຊົ້າ ເພິ່ນລຸກໜຶ້ງເຂົ້າແຕ່ເຊົ້າ ຕື່ນມາບໍ່ເຫັນເພິ່ນ ຄິດຮອດເພິ່ນຢູ່ ໃຫ້ເພິ່ນກ່ຽວເຂົ້າກ່ຽວນ້ຳແລ້ວເພິ່ນຈະມາໃໝ່. ເປັນກຳລັງໃຈໃຫ້ພໍ່ເຖົ້າຄູນຄືເກົ່າ. ເຂົ້າໄປຫາແມ່ເຖົ້າ. ບໍ່ຄ່ອຍເຫັນນ້ອງຕຸ່ນ ບໍ່ຮູ້ວ່ານ້ອງຕຸ່ນໄປທາງໃດ. ບ່າວຈຳມ່ຳກໍບໍ່ໄດ້ຖາມ ຖາມແມ່ເຖົ້າວ່ານ້ອງຕຸ່ນໄປໃສ. ເຮັດຫຍັງແມ່ເຖົ້າ? ແອນນາ ຕື່ນນອນແລ້ວບໍ່ແມ່ເຖົ້າ? ອໍ ໜຶ້ງເຂົ້າ. ເຮັດຫຍັງກໍແກກກໍແກກ? ໂອ້ ອັນນີ້ຄືມັນຫົກ ມັນ ອໍ ທຸກຢ່າງ ທຸກຢ່າງ. ນອນຢູ່ລຸ່ມຄືເກົ່າບໍ່ແມ່ເຖົ້າ? ເອີຍ ນອນທີ່ລະ ນອນຢູ່ລຸ່ມນີ້. ເອີ ແມ່ເຖົ້າຄືນອນຢູ່ລຸ່ມ. ເອົ້າ ເຮົາວ່າບໍ່ປາກົດເຫັນຕຸ່ນ ວ່າຊິເອົາເຂົ້າຕົ້ມມາໃຫ້. ໄປໃສແມ່ເຖົ້າ ນ້ອງຕຸ່ນໄປໃສ? ໂອ້ຍ ເກັບເຫຼັກປາ ເກັບເຫຼັກ? ເມືອເກັບເຫຼັກບໍ່ແມ່ເຖົ້າ? ເອົ້າ ເມືອດົນແລ້ວບໍ່? ເອີ ບໍ່ ໄປສອງມື້ແລ້ວ ສອງມື້ແລ້ວ. ສະເພາະບໍ່ເຫັນ ບໍ່ ອໍ ເມືອເກັບເຫຼັກ. ຈູດແລ້ວບໍ່ ອັນກອງຟືນເຈົ້າ? ໂອ້ ໄປແຕ່ເຊົ້າບໍ່? ເອີ ວ່າຈະເອົາເຂົ້າຕົ້ມມາໃຫ້ນ້ອງຕຸ່ນກັບແມ່ເຖົ້າແຫຼະ ແລ້ວກໍສີດເບັດໄດ້ປາໂຕໜຶ່ງ. ຄືນນີ້ຫາປາຈະໄດ້ໂບກສອງໂນ ໂບກນ້ອຍເອົາເຮີໃຫ້ ຊິແກງເທປາ. ເອີ ໝາກບວບ ໝາກບວບໃນສວນເຈົ້ານີ້. ໂອ້ຍ ເອີ ໃຈເບິ່ງດູໄກ່ຕາຍແນວນັ້ນ. ເມັດເຮົາແລ້ວ ພາກ ພາກຫົວອອງໜາວແລ້ວ ຢາກເປັນພາກນະແມ່ເຖົ້າ. ຍອດແດດໆຢູ່. ຈູດແລ້ວ ຖົມແລ້ວຈູດເລີຍບໍ່ວານນີ້? ເອີ ຈູດແລ້ວ ແຕ່ວ່ານີ້ຕາຍເລີຍ ເພິ່ນ ເອີ ເພິ່ນຕາຍແດ່ດິບແດ່ ຈະບໍ່ວ່າຈຶ່ງຈູດໄວແທ້. ໄວ້ທີ່ວ່ານີ້ ກໍໄມ້ຊື້ໄປ. ອໍ ໂດຍ. ຂາຍດີຊົມກັນ. ໄດ້ຫຍັງໄປກິນເຂົ້າເຊົ້າ? ບໍ່ມີແລ້ວມື້ນີ້. ບໍ່ມີ. ບໍ່ມີແລ້ວ. ໃຊ້ເອົາຂູບມາເບິ່ງ ເຮົາຊິເອົາປາແມ່ເຖົ້າຖອກອອກ ເຮົາຊິເອົາຕາໜ່າງຄືນ ເອົາອັນເຂົ້າຕົ້ມໃຫ້ແມ່ເຖົ້າກັບປາ ຖອກອອກ ເຮົາຊິເອົາຕາໜ່າງຄືນ ເມື່ອເອົາໄປໃສ່ ຖອກໃສ່ຄຸຍັງບໍ່ທັນໄດ້ຕາຍ ແກງໃສ່ໝາກບວບນ້ອຍເຈົ້າແລະສອງອັນ. ກ່ຽວເຂົ້າແລ້ວບໍ່ວະ ພໍ່ເຖົ້າຄູນ ບໍ່ມີເບີໂທຫາເພິ່ນ. ກ່ຽວກະມື້ອື່ນນີ້ ຈັກມັນຊິມາ ຈັກ ໃຜ ໂທໃຫ້ມັນມາມື້ອື່ນນີ້. ໂອ້ ເຫັນອີເດ້ຫາແລ້ວ ບໍ່ມີໂທຫາແລ້ວ. ໂອ້ ໂອ້ ເຈົ້າ ຈັກແລ້ວ ຍັງບໍ່ເຫັນ. ເຫັນອີເດ້ມື້ວັນເສົານີ້ ມື້ອື່ນນີ້. ຜູກແຂນ ໂອ້ ຜູກແຂນ ຮຽນນ້ອຍໆ ມີແຕ່ຄອບຄົວບ້ານໃກ້ເຮືອນຄຽງແຫຼະຢາ. ບ້ານໃກ້ເຮືອນຄຽງ. ໂອ້ ຄິດວ່າເຮັດຮີດເຮັດຄອງເລີຍ ເຄີຍສູ່. ໂອ້ ສູ່ເລີຍແມ່ນບໍ່? ໂອ້ ໂດຍ ອ້າວ ດີໃຈນຳນ້ອງໆເພິ່ນ ໄຄຢູ່ດອກ ໄດ້ຊ່ອຍກັນເຮັດກັນຫາ ຜູ້ໜຶ່ງກໍເປັນຊ່າງ ຜູ້ໜຶ່ງກໍຖ່າຍຄລິບ ໄປນຳກັນ. ເອີ ເຮັດແມ່ນແລ້ວ ເຮົາກໍບໍ່ໄດ້ຄ່ອຍເບິ່ງຄລິບດອກ ເພາະວ່າກ່ຽວເຂົ້າແດ່ ມື້ວານນີ້ຝົນເພິ່ນອ້າມາ ແລ້ວກໍຢຸດເລີຍ. ໂອ້ ເພິ່ນກໍຈ້າງລົດລົງມາແລ້ວ. ເອີ ຈ້າງລົດ ເອົາ ມັນກໍໄດ້ສົ່ງມື້ໜຶ່ງມາ. ເອົາ ມື້ອື່ນ ມື້ວັນທີນັ້ນ. ໂດຍ. ມາແລ້ວ ມື້ອື່ນກໍມາແລ້ວ ວັນທີ. ໂດຍ. ເພິ່ນຮອດບໍ່ຮອດກໍບໍ່ເປັນຫຍັງ ແມ່ເຖົ້າຍິນດີນຳເພິ່ນ. ຮອດແລ້ວ ໃກ້ເຮັດເອງ ບໍ່ຫຼາຍດອກ ໃຜຄືວ່າເຂົາຍຳແຍມໃຫ້ ມາແລງມາໂທ. ນັ້ນແຫຼະ ມີແຕ່ທັງພີ່ນ້ອງ ທັງອັນຝ່າຍຊາຍ ແລ້ວກະຝ່າຍຍິງ ແລ້ວກະແລ້ວ ບໍ່ຮອດບໍ່ຫຍັງກະບໍ່ເປັນຫຍັງ ແມ່ເຖົ້າ ເຮົາເຂົ້າໃຈຢູ່ ບໍ່ເປັນຫຍັງ ໃຫ້ເພິ່ນແລ້ວ ດີໃຈນຳເພິ່ນ. ຄືເຂົາໄດ້ໄປນຳກັນນະ. ສ້າງຄອບສ້າງຄົວແລ້ວລະ. ໂອ້ ເພິ່ນຕິດກະໂລແລ້ວແມ່ນບໍ່ແມ່ເຖົ້າ? ໂອ້ ຍັງແຕ່ ຫ້ອງນອນ. ຫ້ອງນອນ ຫ້ອງນັ້ນນະ ຢູ່ແລ້ວດອກ. ເອີ ມີແຕ່ປາດກະໂລໃສ່ບໍ່? ເລັກນ້ອຍ. ໃສ່ຊ້ຳ. ເອີ ຫ້ອງນັ້ນກະເພິ່ນຊ່າງ ຊ່າງທຳນະ ເພິ່ນຊ່າງຄືໄມ້ເດ້. ເອີ ມັນເຂົາໄມ້ອອກເດ້ ຄືວ່ານີ້ເຂົາໄດ້ໄປ. ບໍ່ໄດ້ໄປວານນີ້. ໂອ້ ໂດຍ. ໂອ້ ເມືອບ້ານ. ເອີ ໂອ້ ໂດຍ ໂດຍ ມາເຮັດ ມາຝາກສູ່ເອົາເນາະ ມີຫຍັງກໍບອກກັນແມ່ນບໍ່ແມ່ເຖົ້າ? ບອກລູກບອກຫຼານ ອັນໃດຈົບອັນໃດງາມເນາະ ມາເປັນຄອບຄົວ ຢູ່ນຳກັນ ສະແດງວ່າມາເຂົ້າສຳນະຄົວຕໍ່ເລກຢູ່ພີ້ເລີຍ ຂອງເຫດໃບຢັ້ງຢືນທີ່ຢູ່ເດ້. ເອີ ໃຫ້ໄດ້ຢູ່ທີ່ຢູ່ ເຮັດເອົາຄືແມ່ກໍມີໄດ້ກໍເປັນ ມີໄດ້ສຳນະຄົວອີກເທົ່າ. ອໍ ເອົາໄປເອົາມື້ແລງນັ້ນກະບ້ານ. ໂດຍ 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 ບັດແລ້ວເພິ່ນລົງມາເພິ່ນນະ ແຈ້ງດອກ ປີໜຶ່ງເພິ່ນເຮັດເທື່ອໜຶ່ງ ບ້ານເຮົານະ. ໂດຍ. ເຮັດແຕ່ທີ່ໃຫ້ມັນແລ້ວ ໄດ້ເງິນໄດ້ແຫຼະ ຍິງເຂົາຫັ້ນ ແລ້ວກໍ ໂດຍ. ບັດຫວດເຂົ້າເຈົ້າບໍ່ແມ່ນພໍຊ່ວຍແລ້ວບໍ່ແມ່ເຖົ້າ? ຢ້ານໄຟໄໝ້ໝໍ້. ໂອ້ ຂີ້ຕຸ່ນແຫຼະ ບໍ່ໄປຊິດເບັດເລີຍ ອັນໃດເບັດຂີ້ຕຸ່ນ ເພິ່ນເມືອເກັບເຫຼັກ ຍັງບໍ່ມີກຳນົດ. ມີກຳນົດ. ເອີ ໄດ້ລະ ແກງໃສ່ຜັກຂະແຍງກໍແຊບຄືກັນ ແກງໃສ່ໝາກບວບສົດຮ້ອນໆ ແມ່ເຖົ້າ. ໂດຍ. ເຂົາອອກມາຮັບເອົາບໍ່ແມ່ເຖົ້າ ຫຼືວ່າຍ່າງໄປ? ຍ່າງໄປ ຍ່າງໄປຄູ່ມື້. ໄດ້ຈັກລົດ ອັນລົດຟືນເຈົ້ານະແມ່ເຖົ້າ? ຟືນສີ່ລົດ. ອໍ ບອກພໍ່ເຖົ້າຄູນວ່າ ຄັນປຸກກໍປຸກ ຫຍັບມາອີກຈັກໜ້ອຍກໍໄດ້. ບໍ່ແຫຼະ ຫຍັບໄປທາງເຮົາພຸ້ນທາງແຫຼະ ເຮົາຊິໄດ້ນ້ຳມາໄວ້ໃຫ້ ໄວ້ຫົດຖ່ານ ໄວ້ອາບ. ບໍ່ແມ່ນປຸກຢູ່ບ່ອນເກົ່າເດ້ແມ່ເຖົ້າ ຫຍັບປຸກໄປຢູ່ພຸ້ນໃດ໋ ແຖບໆເຮືອນເຮົາພຸ້ນ ເພາະວ່າເຮົາໄດ້ນ້ຳເຖິງອີ່ຕົນພໍ່ເຖົ້າຫັ້ນນະ ເລີຍວ່າຢາກໃຫ້ພໍ່ເຖົ້າຢູ່ໃກ້ນ້ຳ ໃກ້ນ້ຳ ໄດ້ນ້ຳໃສ່ແມ່ເຖົ້າ ພໍ່ເຖົ້າ ພໍໄດ້ຫົດ. ເອົາໃສ່ໂລດຫວາ. ນາຊິໄປຊື່ ໂອ້ຍ ເຄີຍຊື່ກໍກິນນຳກັນນີ້ລະ. ໂດຍ ໃຊ້ນຳກັນນັ້ນລະ ໃຊ້ນຳກັນນັ້ນລະ ດຽວເອົາຄົນນັ້ນຄົນນີ້ພາກັນກິນນີ້ລະ. ເມືອສອງມື້ ເພິ່ນຫາກໍເມືອໄດ້ສອງມື້ ສາມມື້ ບໍ່ໄດ້ມາ. ອາກາດກໍເລີ່ມເຢັນ. ເອົາ ຫາມື້ວັນສຸກບໍ? ເພິ່ນ ວັນເສົາບໍ? ວັນເສົາຜູກແຂນເລີຍ. ເອີ ພຸ້ນແຫຼະ ບາດຈະເຈາະຟັງເບິ່ງ ເທື່ອເພິ່ນມາຮອດມາເຖິງ ບາດຈະໝ່ຳກະໄປຊ່ອຍວຽກຊ່ອຍງານ ບໍ່ມີຫຍັງ ຜູກຄໍຕໍ່ແຂນເລື່ອງເລັກນ້ອຍ ໃຫ້ນ້ອງເພິ່ນຕາມອັນສົມມາພາຄວນ ບ່າວກະສ່ຳຊ່ອຍໄດ້. ດົນແລ້ວເດ້ ບໍ່ໄດ້ເຂົ້າໄປ ປະມານປີໜຶ່ງນັ້ນແຫຼະ ຕັ້ງແຕ່ເຮັດເຮືອນນ້ອງພວງແລ້ວ ແລ້ວກໍບໍ່ໄດ້ເຂົ້າໄປເລີຍຊອຍນະ ເພາະວ່າມັນເປັນຂຸມເປັນບໍ່ທາງນີ້ ຄັນບໍ່ເຂົ້າທາງໃຫຍ່. ເປັນບໍ່ແລ້ວ ແຈອັນແດງເຂົານັ້ນກະເປັນບໍ່ເປັນນ້ຳອັ່ງ. ໂດຍ. ຕຽມໂລດແມ່ເຖົ້າ ຈັກໜ້ອຍເຮົາກໍເມືອແຫຼະ. ຝາກເປັນກຳລັງໃຈແມ່ເຖົ້າແດ່ເດີ ພໍ່ແມ່ພີ່ນ້ອງ FC ເໝິດທຸກຜູ້ທຸກຄົນ. ມາຮອດນີ້ ບ່າວຈາໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈາໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈາໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ງ່າຍຂາຍງ່າຍເດີ, ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດຂໍໃຫ້ຈະເລີນກ້າວໜ້າ, ລວຍໆ ເຮັງໆ ປັງໆ ເໝິດທຸກທ່ານ. ມາຮອດນີ້ກໍຝາກພໍ່ໆແມ່ໆ ເປັນກຳລັງໃຈໃຫ້ຄອບຄົວບ່າວຈາໝ່ຳແດ່ເດີ. ກົດຕິດຕາມບ່າວຈາໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈາໝ່ຳ. ບ່າວຈາໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ພ້ອມທັງແມ່ເຖົ້າ. ສະບາຍດີເດີແມ່ເຖົ້າເດີ. ຢູ່ດີມີແຮງ. ເພິ່ນຈົ່ມຢາກແກງປາໃສ່ໝາກບວບ ພໍດີບັງເອີນໄດ້ປາສາມໂຕ ໃຫ້ເພິ່ນກິນ ຕົ້ມກິນແມ່ເຖົ້າ. ໂດຍ ກິນເຂົ້າຕົ້ມກໍໄດ້ ອ່ອນແຂ້ວ ໃສ່ເຜືອກໄດ້ແມ່ເຖົ້າ ໃສ່ເປືອກ ເຜືອກເຈົ້າເອົາໃຫ້ເຮົາປູກແຫຼະ. ເອີ ເອົາ.